ງານມື້ທີສອງພີ່ນ້ອງເອີຍ ມື້ທີສອງບໍ່ໝານປານໃດພີ່ນ້ອງ. ນົກເປົ້າມັນບໍ່ເຂົ້າພີ່ນ້ອງເອີຍ ມີແຕ່ນົກ. ບັດມາດຽວນີ້ຢາກໄດ້ລົມຄືນອີກດຽວນີ້ ຍັງຊິຫາເງິນຊື້ລົມອີກກ່ອນພີ່ນ້ອງ. ກອກແດງພີ່ນ້ອງ ມາແລ້ວ ມາແລ້ວພີ່ນ້ອງເອີຍ ກະຮອກ. ໂອ້ຍ ຍິງບໍ່ຕາຍພີ່ນ້ອງເອີຍ ຍິງຖືກ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທັງພາຍໃນ ແລະ ກໍຕ່າງປະເທດພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນບ້ານນາ ຫາຢູ່ຫາກິນພີ່ນ້ອງ ຫາກິນຕາມປ່າຕາມດົງນີ້ແຫຼະພີ່ນ້ອງ. ຕອນນີ້ກໍຍັງຢູ່ຕົ້ນໝາກໄຮຄືເກົ່າພີ່ນ້ອງ. ເຊິ່ງວ່າມື້ເຊົ້ານີ້ ມື້ວານນີ້ເຮົາກໍໄດ້ມາພົກຍິງເວລາຕອນແລງວານນີ້ ກໍໄດ້ປະມານຢູ່ 10 ປາຍໂຕພີ່ນ້ອງ. ໄດ້ນົກເປົ້າແດ່ພີ່ນ້ອງ. ວານນີ້ນົກກົກ ນົກແກ້ວມັນເຂົ້າມາ ແຕ່ກໍຍິງບໍ່ທັນພີ່ນ້ອງ. ໄດ້ຍິງແຕ່ນົກເປົ້າ ນົກເປົ້າວານນີ້ເຂົ້າມາໝູ່ 10 ໝູ່ 20 ພີ່ນ້ອງ ແຕ່ວ່າໄດ້ຍິງແຕ່ອັນນ່າ ແຕ່ສາມໂຕພີ່ນ້ອງ. ມາມື້ນີ້ຊິມາພົກຕໍ່ອີກພີ່ນ້ອງ ກໍໄປຕິດຕາມຜົນງານນຳກັນພີ່ນ້ອງ. ມື້ນີ້ໄດ້ຍິນສຽງປືນຂຶ້ນສອງບາດ ເພາະວ່າເຮົານັ່ງຢູ່ລຸ່ມ ນັ່ງຢູ່ລຸ່ມ ນັ່ງຢູ່ນີ້ ແຕ່ວ່າຍິນສຽງປືນຢູ່ເທິງ. ເຮົານອນກໍນອນກັບຕົ້ນກົກໝາກໄຮເລີຍພີ່ນ້ອງ ແຕ່ວ່າຍິນສຽງປືນ ຫາກຄັນນົກຕົກ ຕົກຢູ່ເທິງພຸ້ນ. ຄັນວ່າເພິ່ນຍິງ ຊິຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງ. ກົກໝາກໄຮ ນົກກຳລັງພວມເຂົ້ານີ້ພີ່ນ້ອງ. ນົກກຳລັງພວມເຂົ້າມາ. ນົກຕົວປືນພີ່ນ້ອງ ນົກຕົວປືນ ແຕ່ມັນບໍ່ຕາຍພີ່ນ້ອງເອີຍ. ຈະເອົາໄດ້ ຕົກລົງແລ້ວ. ໂອ້ ບໍ່ທັນໃຈ ມັນຊິໄປຢູ່. ໂອ້ ເກືອບຫຼຸດເລີຍ. ເຫັນບໍ່ພີ່ນ້ອງ? ດຽວຊິລົງໄປ ຊິລົງໄປທາງລຸ່ມພຸ້ນ. ຄານ້ຳຢູ່ພີ່ນ້ອງ. ຕ້ອງໄປເລີຍ. ໂອ້ ນ້ຳກໍໜາຫຼາຍພີ່ນ້ອງເອີຍ. ໄດ້ແລ້ວ. ເຮີ້ຍ ກົບ ກົບ. ໂອ້ ຍິງບໍ່ຕາຍພີ່ນ້ອງເອີຍ ຍິງຖືກບໍ່ຕາຍ. ກົບເນາະ. ນີ້ແຫຼະພີ່ນ້ອງ. ນົກແກ້ງ ນີ້ແຫຼະພີ່ນ້ອງເອີຍ. ໂອ້ ນົກແກ້ງໃຫຍ່. ໄລ່ຄຸບຂະໜາດພີ່ນ້ອງເອີຍ ຍິງຕົກລົງມາເທິງ ມັນບໍ່ຕາຍພີ່ນ້ອງ. ໂອ້ຍ ຕົກມາໄປຂ້າງງອກຢູ່ອຸ່ມໄຜ່ຕົວນະ. ໂອ້ ຍິງຂະໜາດ. ດຽວຊິຂຶ້ນໄປຫາອີກພີ່ນ້ອງ. ຍິງຖືກປີກຖືກຫາງ. ນີ້ ມື້ຄືນນີ້ ມື້ຄືນນີ້ເຮົານອນນີ້ລະ ຄືນນີ້. ໂອ້ ສາມອັນລຽນເລີຍ. ນອນຢູ່ໃນຄືນນີ້. ໂອ້ ໄລ່ນົກຈົນເມື່ອຍເລີຍ. ຕົກອີກບໍ່ຈັກນົກ. ມັນຕ້ອງຕົກແຖວນີ້ນະພີ່ນ້ອງ ຄັນວ່າເພິ່ນຍິງຖືກ. ໂອ້ເດ້ ເຫັນລະ ເຫັນລະ. ໂອ້ ກະຮອກ ກະຮອກ ກະຮອກແດງພີ່ນ້ອງ. ມາແລ້ວ ມາແລ້ວພີ່ນ້ອງເອີຍ ກະຮອກ. ຮອກແດງຕົວໃຫຍ່. ໂອ້ ຈັດແລ້ວ ຈັດແລ້ວພີ່ນ້ອງ ກະຮອກ ກະຮອກ. ດຽວຊິໄປເບິ່ງອີກ. ໂອ້ ໄລ່ນົກແກ້ງຈົນເມື່ອຍ ໄລ່ນົກແກ້ງຈົນເມື່ອຍ ມັນບໍ່ຕາຍ ໄລ່ນຳລຸ່ມພຸ້ນ. ທີ່ເຂົາວ່າບໍ່ຖືກເດ້ຫະ. ມັນຖືກ ມັນຕົກລົງຕົວໜຶ່ງ ມັນມີສອງໂຕ. ບໍ່ ເຫັນມັນກະໂດດສອງໂຕ. ຕົກບໍ່? ຮະ ຕົກບໍ່ໄດ້. ຊື້ແຖວນົກເປົ້າ ຊື້ແຖວນົກເປົ້າຫັ້ນບໍ່? ກະໂດດສອງໂຕ ຕົກ ບໍ່? ຫາຄືບໍ່ເຫັນ. ນົກເປົ້າບໍ່ຂຶ້ນມາເນາະ. ເພິ່ນວ່າມັນຕົກແຖວນີ້ນະ. ໂອ້ ໂອ້ ຢູ່ນີ້ເດີ. ນົກກະໂດກ ຕຶກແຊະ. ໂອ້ ຖືກຫົວ. ນົກກະໂດກພີ່ນ້ອງເອີຍ ມີຕົວໜຶ່ງພຸ້ນນະ ສອງໂຕ ຍັງອີກຕົວໜຶ່ງ ຕົກຢູ່ໃດເດ? ແຖວນີ້ບໍ່? ມໍ່ໆກັນບໍ່? ເຂົາເປັນຜູ້ຍິງ ເຮົາເປັນຜູ້ເກັບ ພີ່ນ້ອງເອີຍ. ວ່າເຮົາຖືແຕ່ລູກແຫວ່ງພີ່ນ້ອງ ລູກແຫວ່ງເຮົາ ນົກນ້ອຍເຮົາ ເຮົາບໍ່ຍິງ ຖ້າຍິງແຕ່ອັນນ່າ ສັດໃຫຍ່ພີ່ນ້ອງເອີຍ. ເຮົາມີແຕ່ມານັ່ງເກັບຢູ່ລຸ່ມເນາະ ຖ້າເຂົາ. ໂອ້ ເຫັນໂຕໜຶ່ງເນາະ ເຫັນແລ້ວໂຕໜຶ່ງ ຍັງໂຕໜຶ່ງ ເຫັນວ່າຕົກສອງໂຕ. ຄິດໄດ້ເດ້ ໂຕນີ້ເຫັນຢູ່ກອງໄມ້ ມັນດີ. ຕົກກະອຸ້ມຢາກຫາຍາກພີ່ນ້ອງ. ເຫັນແລ້ວ ເຫັນແລ້ວ ໂຕທີສອງ. ໂອ້ ຢູ່ພີ້. ອ້າວ ໂອ້ ນີ້ກໍຖືກຫົວຄືກັນເດ້. ສີມືບໍ່ທຳມະດາເດ້ ຖືກຫົວໝົດ. ເຫັນລະພີ່ນ້ອງເອີຍ. ເອົາ ຄົບຕາມຈຳນວນແລ້ວ. ແຕ່ກ່ອນຕອນບໍ່ທັນເຮັດຄລິບພີ່ນ້ອງ ລົມເຮົາກໍມີກັນ ແຕ່ວ່າກໍເລີຍຂາຍອອກພີ່ນ້ອງ ຂາຍຊື້ແວ້ງ. ບັດມາດຽວນີ້ຢາກໄດ້ລົມຄືນອີກດຽວນີ້ ຍັງຊິຫາເງິນຊື້ລົມອີກກ່ອນພີ່ນ້ອງ. ລົມມັນອາໄສຍິງອັນນ່ານົກນ້ອຍໄດ້ພີ່ນ້ອງເອີຍ ແຕ່ວ່າຍິງສັດໃຫຍ່ບໍ່ໄດ້. ແຕ່ວ່າແວ້ງນີ້ຢາກ ຄ່ອນຂ້າງໄດ້ຢູ່ ເປັນປະເພດອັນນ່າ ເປັນເຫັນເປັນໄກ່ເປັນຟານນີ້ກໍຢູ່ຢູ່. ວ່າຊຸດກ່ອນກໍໄດ້ຟານໂຕໜຶ່ງເດ້ ເປັນແວ້ງ ແຕ່ວ່າບໍ່ໄດ້ຖ່າຍລົງຄລິບ ບໍ່ໄດ້ຖືໂທລະສັບໄປພີ່ນ້ອງເອີຍ. ຖືໄປຢູ່ ແຕ່ວ່າແບັດໝົດ ເພາະວ່າໂທລະສັບແບັດບໍ່ທົນ ຊື້ອັນນ່າ ຊື້ພາວເວີແບັງກໍສາກໄດ້ເທື່ອດຽວ ຊິຊື້ໂຕແພງໆກໍເງິນບໍ່ມີພີ່ນ້ອງ ຫາເງິນຍາກຫຼາຍຊ່ວງນີ້ ລາຄາອີ່ຫຍັງກໍແພງໝົດ. ໝາກໄຮ ໂອ້ ຫຼາຍອີ່ຫຼີໝາກໄຮນີ້ ຍັງບໍ່ທັນສຸກຢູ່ເທິງນີ້ກະກົກໜຶ່ງສອງກົກແຫຼະ. ອັນນີ້ເຮົາມາແຕ່ຫາປາດອກ ເຮົາມາແວ່ເບິ່ງ ຍິນສຽງນົກຮ້ອງກໍເລີຍມາແວ່ເບິ່ງ ກໍບໍ່ໄດ້ເຫັນ ກໍພໍດີພໍ້. ນີ້ ຜົນງານຍິງຍານນີ້ ໂອ້ ຖືກຂາ ຖືກຂາກັບຖືກທ້ອງ. ຜົນງານຍິງ ຜົນງານຍິງ ຜົນງານຫາຍິງຍານ. ພີ່ນ້ອງ ຜົນງານມື້ທີສອງ ພີ່ນ້ອງເອີຍ. ມື້ທີສອງບໍ່ໝານປານໃດພີ່ນ້ອງ ນົກເປົ້າມັນບໍ່ເຂົ້າພີ່ນ້ອງເອີຍ ມີແຕ່ນົກນ້ອຍກັບນົກອັນນ່າ ກັບນົກກະໂດກ ແລ້ວກໍນົກໂຕນີ້ເຂົ້າມາສອງໂຕໄດ້ໂຕດຽວ ຍິງປັບ ຍິງໝູ ມັນໝູກໍບິນ ບິນໄປເລີຍ. ນົກກົກພີ່ນ້ອງ. ຜົນງານມື້ນີ້ພີ່ນ້ອງເອີຍ ຜົນງານມື້ນີ້ໄດ້ແຕ່ 10 ປາຍໂຕ 20 ໂຕ ທາງຜູ້ນັ້ນເພິ່ນກໍຍັງຍິງຢູ່ ແຕ່ເຮົາກໍກຽມຊິກັບແລ້ວພີ່ນ້ອງ ເພາະວ່ານົກມັນເຂົ້າບໍ່ຫຼາຍ ນົກມັນ ໝາກໄຮມັນສຸກຫຼາຍກົກນະພີ່ນ້ອງ ຢູ່ເທິງນີ້ກໍສຸກ ແຕ່ວ່າເຮົາບໍ່ຮູ້ຈຸດມັນ. ມື້ໜ້າຊິໄປເລາະເບິ່ງພີ່ນ້ອງ ຜົນງານພີ່ນ້ອງເອີຍ ຜົນງານ. ມື້ຄືນນີ້ກໍໄປເລາະສ່ອງໄຟເບິ່ງ ໄປເລາະເຍືອງກະພໍອັນນັ້ນ ພໍເຫັນໂຕໜຶ່ງບໍ່ໄດ້ ຍິງບໍ່ທັນມັນ ໂອ້ ໄປໄວຫຼາຍ ມັນແຫ່ ເພາະວ່າມັນລຶ້ງຄົນນະ ສົງໄສມັນລຶ້ງຄົນ. ນີ້ໄປກັບນາຍພານເພິ່ນນີ້. ສຳລັບຄລິບນີ້ກໍຊິມີແຕ່ສ່ຳນີ້ແຫຼະພີ່ນ້ອງ ກໍຕິດຕາມໃນຄລິບໜ້າພີ່ນ້ອງ ກໍຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈເດີພີ່ນ້ອງເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ບາຍບາຍ ໂຊກດີພີ່ນ້ອງ ຢູ່ດີມີແຮງ.